ຜູ້ໃດທີ່ໄປເຕີມຟິລເລີໜ້າຜາກນູນເປັນປາໝໍສີ ຢຸດຟັງຄລິບນີ້ໃຫ້ຈົບເນາະ, ກໍຄືມັນຈະມີສິ່ງທີ່ບໍ່ຄາດຄິດເກີດຂຶ້ນກັບເຮົາໄດ້ເນາະ. ກໍຄືການທີ່ເຕີມຟິລເລີໜ້າຜາກນີ້ ກໍຄືເປັນການເຕີມເຮັດໃຫ້ມັນຮັບກັບໂໜກຄິ້ວ ເພື່ອໃຫ້ມັນເປັນລະມຸນ ແລະ ເປັນທຳມະຊາດ. ຖ້າວ່າເຮົາອັດຟິລເລີ ຫຼືວ່າໄຂມັນເຂົ້າໄປຈົນເຕັມ ແລະ ນູນອອກມານະ ແບບນັ້ນຫັ້ນ ຖືວ່າມັນເປັນການເຮັດແບບຜິດຮູບເນາະ, ເຮັດໃຫ້ໜ້າເຮົາຜິດຮູບ ກໍຄືໜ້າຜາກສວດແບບຄືກັບປາໝໍເລີຍເນາະທຸກຄົນ. ສິ່ງທີ່ເກີດຂຶ້ນຕາມມາກໍຄືແມ່ນມັນແພ້ແຮງໂນ້ມຖ່ວງເນາະທຸກຄົນ, ມັນຈະແພ້ແຮງໂນ້ມຖ່ວງ ເພາະວ່າໂລກເຮົາມັນມີການດຶງດູດ ເພາະວ່າຟິລເລີ ຫຼືວ່າໄຂມັນຫັ້ນນະ ມັນມີນ້ຳໜັກ ເມື່ອເຮົາເຕີມເຂົ້າໄປຫຼາຍໆ ເວລາເຮົາຍິກຄິ້ວຂຶ້ນ ມັນຊິເຮັດໃຫ້ຮີດພວກສານໂຕນີ້ ເຮັດໃຫ້ມັນຕົກລົງມາ ເຮັດໃຫ້ຕາເຮົາຕົກ ຈາກຕາເຮົາໃຫຍ່ໆງາມໆ ທີ່ມັນຊິເຮັດໃຫ້ຕາເຮົາຕົກ ໜັງຕາຕົກ ເຮັດໃຫ້ຄືຄົນເຖົ້າຄົນແກ່ໄປເລີຍ. ຖ້າວ່າມັນເປັນຟິລເລີແທ້ກະດີໄປເນາະ, ເວລາເຮົາສີດສະຫຼາຍມັນກໍຈະຫາຍໄປ. ແຕ່ຖ້າວ່າມັນເກີດເປັນສານເຫຼວ ອັນນີ້ຕ້ອງຜ່າຕັດຂູດຢ່າງດຽວ. ສຳລັບໄຂມັນຄືກັນເນາະ, ອັນນີ້ງານເຂົ້າເລີຍ ບໍ່ຕ່າງກັນ, ກໍຄືຕ້ອງໄດ້ຜ່າຕັດແລ້ວຂູດອອກເນາະ ພວກໄຂມັນຫຍັງຕ່າງໆ. ການທີ່ຈະສີດເຕີມໜ້າຜາກເຮັດໃຫ້ງາມນີ້ ລະມຸນງາມ ກໍຄືໜຶ່ງມານີ້ ເຮົາຈະຕ້ອງເຕີມໃຫ້ຕິດກັບກະດູກເນາະທຸກຄົນ, ຕິດກັບກະດູກບໍລິເວນໂໜກຄິ້ວ ໃຫ້ມັນຮັບກັນກັບສັນດັງ. ອັນນັ້ນແມ່ນຖືວ່າມັນໄດ້ຮູບ ແລະ ສັດສ່ວນທີ່ດີຂອງໃບໜ້າເນາະ.